ຕອນນີ້ເຮົາກໍມາທີ່ໜ້າຕະຫຼາດລາວທຸກຄົນ. ຕອນນີ້ຊິລົງໄປຄິວລົດສາຍໃຕ້. ມື້ນີ້ກໍຊິເດີນທາງລົງພາກໃຕ້ ວ່າຊິເມືອບ້ານ ພາທຸກຄົນໄປທ່ຽວປາກເຊກັນຈັກບາດ. ຊິເມືອສາລະວັນຫັ້ນລະ ແຕ່ເຮົາຊິແວ່ປາກເຊ ພາທຸກຄົນຊົມປາກເຊ. ຕອນນີ້ເຮົາຢູ່ທີ່ທາງໜ້າຕະຫຼາດລາວ. ມື້ນີ້ກໍເອົາລົດມາ ເອົາລົດມາຝາກ. ເຮົາຊິເອົາລົດມາຝາກຢູ່ອັນນີ້ ເອົາລົດມາຝາກຢູ່ຄິວເອົາທຸກຄົນ ເອົາລົດມາຝາກຢູ່ຄິວ. ໄປເບິ່ງກັນວ່າຢູ່ຄິວຊິເກັບຄ່າລົດເທົ່າໃດ. ເອົາລົດຝາກລົດຄ້າງຄືນ ເຮົາຊິເມືອຈັກ 3-4 ມື້. ເຮົາກໍຝາກລົດໄວ້ຄືນໜຶ່ງ 10,000 ທຸກຄົນ. ປາເຂົາເຈົ້າຈັບນະ ເຕັມລະທາງ. ຮະ? ໄດ້ ເຈົ້າກໍດຶງລົດເອົາ. ຂ້ອຍປາເຂົາເຈົ້າຈັດເອົາ ຟ້າວແດ່. ຄືນ 10,000 ແຄ່ແນ່ ບໍ່ແພງປານໃດ. ຝາກຄ້າງຄືນລົດຈັກໄຟຟ້າ ເລກໜ້າກົງເຕີມັນ 720 ດອກ ວ່າ ດຳເຫຼືອງເນາະ ດຳເຫຼືອງກໍໄດ້. ຕອນນີ້ເຮົາຊື້ປີ້ນຳນ້ອງຮັກ ຊື້ປີ້ນຳເຂົາເຈົ້າ. ປົກກະຕິກໍເດີນທາງໄປປາກເຊກໍ 450,000 ເພິ່ນໄລ່ນຳແຕ່ອັນນັ້ນ 420,000 ຄົນຮູ້ຈັກກັນ. ມື້ນີ້ກໍຖືວ່າປ່ຽນບັນຍາກາດ. ອໍ ຊື້ປີ້ແລ້ວ ແສນສະບາຍ. ຈອງ 24 ໂດຍ ເອົາປີ້ ເພິ່ນໄລ່ໃຫ້ເຮົາ 420,000. ຈະຈອງປີ້ແລ້ວບໍ່ສາວ? ຂຶ້ນໄປທາງພຸ້ນບໍ່? ຂອບໃຈ. 420,000 ໄດ້ລາຄາພິເສດ ບໍລິສັດແສນສະບາຍ. ໄປເບິ່ງກັນວ່າລົດຊິດີບໍ່ ລົດຊິໂອເຄບໍ່. ປ້າຍລົດ 5888 ແປດສາມໂຕ. ໄປເບິ່ງກັນທຸກຄົນ. ບໍ່ຮູ້ວ່າລືມຫຍັງແດ່ມື້ນີ້ ໄປກ່ອນ. ບໍ່ໄດ້ເມືອບ້ານໃນຮອບແບບປີເຄິ່ງ. 888 ໂຕນີ້ ລົດຄັນນີ້ ປາກເຊ. ຊື້ນ້ຳກ່ອນ ຊື້ນ້ຳ. ໂອ້ ມັນຄືວ່າບາງໆວະ. ຊື້ເປັນຂະໜົມກັບນ້ຳກິນ. ສີ່ຊັ້ນ ແລ້ວລົດມັນອອກໄວບໍ່? ອັນນັ້ນບໍ່? ມີເຄື່ອງບໍ່? ບໍ່ ເບິດເທົ່ານີ້ລະ. ມັນຈະເຊວຫຍັງ? ໂອເຄ. 13 ເອີ ລົດ ຕົວນີ້ຫວາ? ເອີ ເອົາໄພຣເວດຜູ້ດຽວເລີຍ ສະບາຍໆ ຄົນດຽວ. ຢຽບໄປເລີຍ. ວຽງຈັນປາກເຊ ແຕ່ຊ່ວງນີ້ຄົນບໍ່ຫຼາຍປານໃດ. ບໍ່ໄດ້ຂີ່ລົດອັນນີ້ກະດົນເຕີບ ບໍ່ຢາກລົງທາງສາລະວັນ ສາລະວັນສ່ວນຫຼາຍມັນຖືກລົດທີ່ວ່າບໍ່ຢາກດີປານໃດ ລົດບາງເທື່ອກະຂິວເໝັນໄປຈັ່ງຊັ້ນ ກະເລີຍບໍ່ຄ່ອຍຂີ່ປານໃດ. ຄັນດີກະມີ ແຕ່ວ່າບາງເທື່ອໄປໂຊກບໍ່ດີແດ່ ມັນຖືກລົດທີ່ບໍ່ຖືກໃຈເຮົາ ມັນຍາກລຳບາກ. ນະ ຊື້ອັນນີ້ກ່ອນ 20,000 ກິນ ແຊບໆ. ລົດອອກແລ້ວທຸກຄົນ ອອກ 8 ໂມງ 10. ບໍ່ຮູ້ຊິຮອດຈັກໂມງ. ແຈ້ງແລ້ວທຸກຄົນ ເຂົາເຈົ້າກະລົງນຳແດ່ຫຼາຍເຕີບ ຍັງຄົນປະມານ 15-16 ຄົນໃນລົດ ເຂົາເຈົ້າລົງ. ຮອດປາກເຊແລ້ວທຸກຄົນ ແຖວຄິວ ໂຕນີ້ຄິວຫຼັກ 8 ເໜືອບໍ່ ໂຕນີ້ ບໍ່ເຄີຍເຂົ້າມາ. ຄິວ ໜ້າຈະແມ່ນຄິວຫຼັກ 8 ເໜືອບໍ່ ຫຼືຈັ່ງໃດ. ຄືງຽບໆນະ ບໍ່ເຄີຍມາຈັກເທື່ອເວີຍ. ເຂົາເຈົ້າມາແວ່ນີ້ຊື່ໆ ຄິວຫຼັກ 8 ເໜືອໂຕນີ້. ເຮົາຊິເຂົ້າໄປຄິວຫຼັກ 2 ແຄມຂອງ ຊົມວິວທາງເຂົ້າປາກເຊນຳກັນທຸກຄົນ. ເຂົ້າສູ່ເຂດປາກເຊແລ້ວບັດນີ້. ຕອນນີ້ເວລາ 7 ໂມງລະ 7 ໂມງຍັງ 5 ນາທີລະ. ມາຊົມເມືອງປາກເຊກັນທຸກຄົນ. ຕອນນີ້ເຮົາຢູ່ທີ່ຫຼັກ 4 ເໜືອ. ນີ້ວົງວຽນພາຂວັນປາກເຊ ໄປອີກໜ້ອຍໜຶ່ງກໍຊິເປັນຂົວ ຂ້າມນ້ຳເຊໂດນ ກົງກັນຂ້າມກັບໂຮງແຮມຈຳປາສັກພາເລດ ຈັກໜ່ອຍກໍຮອດ. ບໍ່ໄດ້ມາປາກເຊດົນເຕີບແລ້ວ. ຄິວ ຈິດປະສົງ. ໂອ້ ນ້ຳຖ້ວມແມ່ແຖວນີ້. ໂອ້ ແຖວນີ້ນ້ຳຖ້ວມເດ້ ແຖວນີ້ ເຮືອນຕ່ຳ. ເຮືອນຕ່ຳນີ້ເສັດເລີຍນະ. ໂອ້ ຮ້ານອາຫານໃຫຍ່ ຮ້ານອາຫານ. ຮອດຂົວເຊໂດນນະທຸກຄົນ. ໂອ້ ມີວັດ ນ້ຳເຊຂຶ້ນເດີ ນ້ຳເຊ. ກໍເຂົາເຈົ້າເຮັດກັນເຈື່ອນ ກັນນ້ຳໄວ້. ນີ້ Welcome to ປາກເຊ. ວົງວຽນຫຼັກ 2. ໂອ້ ຢູ່ນີ້ຍັງມີຕຶກເກົ່າຫຼາຍເດ້ ຢູ່ຮ່ອມຊອຍ. ນີ້ເຮົາກໍຊິເຂົ້າຮ່ອມນີ້ ນີ້ ເຂດນີ້ມັນເປັນແບບຕຶກເຮືອນເກົ່າຫຼາຍ. ໂອ້ ມີລົດອັນນີ້ ແລ້ວຈັ່ງຊິພາທຸກຄົນຍ່າງເລາະມື້ນີ້ ເລາະເບິ່ງເລາະຊົມເມືອງປາກເຊ ເລາະກິນເຝີ. ໂຕນັ້ນສານເຈົ້າພໍ່ສົບເຊ ຕອນທາງນ້ຳກະຖືວ່າໃກ້ຈະຖ້ວມສານແລ້ວ ຍັງອີກປະມານຢູ່ ໜ້າຈະປະມານຢູ່ 20 ເຊັນນີ້ລະ ກະຂຶ້ນຮອດສານເຈົ້າພໍ່ສົບເຊລະ. ທາງນັ້ນເປັນເຮືອນ ເຮືອນຫຼັງໃຫຍ່. ປະມານນີ້ທຸກຄົນ ສຳລັບໃນຄລິບນີ້ ເຈີກັນຄລິບຕໍ່ໄປທຸກຄົນ ເຈີກັນຄລິບໜ້າ EP ໜ້າເດີທຸກຄົນ ຊິພາເລາະຍ່າງຊົມເມືອງປາກເຊ ຊິພາເຂົ້າໄປແຖວໂຊນເມືອງເກົ່າ ໂຊນຕຶກງາມໆ ຕຶກເກົ່າເດີທຸກຄົນ. ເບິ່ງກັນຄລິບຕໍ່ໄປເດີ ຜູ້ໃດທີ່ຄິດຮອດປາກເຊ ຢາກເຫັນປາກເຊກະ ກ່ອນອື່ນເຂົ້າຫ້ອງນ້ຳກ່ອນທຸກຄົນ ເຂົ້າຫ້ອງນ້ຳກ່ອນ. 7 ໂມງທຸກຄົນ ດຽວຊິພາຍ່າງເລາະຊົມເມືອງລະບັດນີ້ ດຽວຊົມກັນຄລິບຕໍ່ໄປ ດຽວຍ່າງຂຶ້ນໄປເບິ່ງນ້ຳຂອງກັນກ່ອນທຸກຄົນ ເບິ່ງນ້ຳຂອງກັນກ່ອນ. ຕອນນີ້ເວລາ 7 ໂມງ ບັນຍາກາດທີ່ປາກເຊ ດຽວຍ່າງຂຶ້ນມາທາງ ໂອ້ຍ ໂອ້ ເຂົາເຈົ້າປູກຕົ້ນພ້າວ ນ້ຳເຊ ໂຕນີ້ ນ້ຳເຊໄຫຼໄປໃສ່ນ້ຳຂອງ ບັນຈົບກັບອັນນີ້. ຖືວ່າກັນເຈື່ອນເຂົາເຈົ້າກະສູງເຕີບ ປະມານຢູ່ 10 ກວ່າແມັດ ປະມານ 7 ແມັດຕອນນີ້ ໜ້າຈະຫ່າງຈາກນ້ຳປະມານຢູ່ 5 ແມັດນີ້ແຫຼະ ຄວາມສູງ. ຍ່າງຊົມນ້ຳເຊແຄມຂອງກັນກ່ອນທຸກຄົນ ແຄມຂອງຍາມເຊົ້າຢູ່ປາກເຊ. ດຽວຈັ່ງຊິພາຍ່າງເລາະຊົມເມືອງກັນ ເລາະຊົມເມືອງປາກເຊ. ຕອນນີ້ເຮົາຢູ່ທີ່ນ້ຳເຊກັບນ້ຳຂອງບັນຈົບກັນບ່ອນນີ້ ເຫັນບໍ່? ມັນຈະເປັນບ່ອນທີ່ວ່ານ້ຳຂອງກັບນ້ຳເຊບັນຈົບກັນ ກະເລີຍຕັ້ງຊື່ວ່າປາກເຊ. ນ້ຳເຊໄຫຼມາບັນຈົບນ້ຳຂອງຢູ່ບ່ອນນີ້. ໂອ້ ຢູ່ນີ້ກະໃຊ້ຖັງຂີ້ເຫຍື້ອແບບດຽວກັນເລີຍກັບບຶງທາດຫຼວງ ສີດຽວກັນ. ໂອ້ ປາໂດດ ປາຫຼາຍ. ຜູ້ເຖົ້າເຂົາເຈົ້າໄຕ້ທຽນ ໂຕນັ້ນເປັນຂົວໃໝ່. ໂອ້ ເຮືອນຫຼັງໃຫຍ່ເດີ ທາງດ້ານນັ້ນ. ດຽວຊູມໃຫ້ເບິ່ງກ່ອນ.